ພີ່ນ້ອງເອີຍ. ມື້ນີ້ເປັນມື້ໜຶ່ງເນາະ ຕາມພໍ່ບ້ານພໍ່ຫຼໍ່ໄປເລີຍເດີ. ພໍ່ບ້ານພໍ່ຫຼໍ່ລະ ໄປຫາປາທຳມະຊາດເນາະ ໄປຫາກິນເຂົ້ານອກບ້ານກໍບໍ່ແມ່ນ ເວົ້າພາສາລາວເຮົາກໍແມ່ນ ໄປຫາປາເນາະ ຢູ່ທີ່ວ່າທົ່ງນາ ບ້ານຖ້ຳເດີ ບ້ານເຈົ້າງົວເນາະ ກໍຊິໄດ້ແກ້ວຫົວລະ 10 ບາດເນາະ ຕາມພໍ່ບ້ານພໍ່ຫຼໍ່ໄປເລີຍເດີ. ເດີ ເສັ້ນທາງໄປແຕ່ເມືອງແພດເນາະ ອອກໄປຫາເມືອງມະຫາໄຊ ຍົມມະລາດ ບົວລະພາພຸ້ນລະເນາະ. ເຂົ້າມາທາງ ໄປໜ້ອຍໜຶ່ງປະມານ 500-600 ແມັດ ແລ້ວກໍຊິຮອດ ນີ້ລະທາງໄປທາງມາກໍໄດ້. ມາເບິ່ງນຳກັນພີ່ນ້ອງເອີຍ. ຈັກວ່າເພິ່ນລົງກ່ອນແລ້ວບໍ່ຈັກລະ ປາຫຼາຍ ຫຼາຍຢູ່ໜ້ອຍເນາະ. ເອົາ ເບິ່ງ ພໍ່ບ້ານພໍ່ຫຼໍ່ໄດ້ປາຄໍໃຫຍ່. ໄປຮອດແລ້ວເດີເນາະ ພຸ້ນລະ ໃກ້ໆຕີນຜາໂຕນັ້ນລະ. ຊິຮອດແລ້ວທ່ານຜູ້ຊົມເອີຍ. ນີ້ລະທ່ານຜູ້ຊົມເອີຍ ຕາມພໍ່ບ້ານພາເລາະມາເລີຍເດີ. ມື້ນີ້ລະພໍ່ບ້ານພາເລາະລະໄດ້ມາລົງນ້ຳຫາປາເນາະ ລົງນ້ຳຫາປາຢູ່ທີ່ບ້ານເຄິ່ງກາງກັບບ້ານຖ້ຳກັບບ້ານເລົ້າຫົວງົວເນາະ. ແລ້ວກໍປີແຕ່ກ່ອນເພິ່ນເວົ້ານະ ໂອ້ ເອົາໄປຂາຍຜູ້ລະ 10 ໂລ 20 ໂລ. ປີນີ້ກໍພໍ່ບ້ານພາເລາະມານະ ຈັກຊິໄດ້ກິນເຂົ້າຈ້ຳແຈ່ວບໍ່ ຫຼືຊິໄດ້ກິນປີ້ງປາລະ ມາເບິ່ງນຳກັນເດີ. ສະບາຍດີ ທີມງານບ່າວແປງບ້ານນາເນາະ. ໂອ້ຍ ເພິ່ນວ່າປາດຸກນີ້ກຳຂັດກຳຂັດວ່າ ປາຄໍ່ໂຕໂລ 2 ໂລຢູ່ ມາແລ້ວ ພໍ່ບ້ານພາເລາະກໍໄດ້. ມາແລ້ວເມື່ອຍຫວ່ານແຫແລ້ວຍັງບໍ່ເຫັນນະ ຊິໄດ້ກິນເຂົ້າຈ້ຳແຈ່ວບໍ່ຈັກນະ. ເອົາ ມາເບິ່ງນຳກັນເດີພີ່ນ້ອງເດີ. ລົງນ້ຳຫາປາເດີ. ຢູ່ເຮືອນມັນກະອົບກະເອົ້າເນາະ ບໍ່ຄັກບໍ່ແນ່. ມາຫຼິ້ນມາທ່ຽວຊົມທຳມະຊາດ ປະເພນີຂອງຄົນລາວເຮົາຫາຢູ່ຫາກິນແບບນີ້ເນາະ ຫາກິນປູກິນຫອຍ ຕາມທົ່ງໄຮ່ທົ່ງນາ. ມາເບິ່ງນຳກັນເດີ ຢ່າພາດຢ່າຊົມ ເຫັນຄລິບແລ້ວຢ່າເລື່ອນກາຍເດີ. ລາງເທື່ອຕິດຕາມພໍ່ບ້ານພາເລາະ ລາງເທື່ອປາຄໍ່ໃຫຍ່ຖືກແຫພໍ່ບ້ານພາເລາະໄດ໋ນີ້ໄດ໋. ອັນນີ້ລະທ່ານຜູ້ຊົມເອີຍ ທາງພໍ່ບ້ານພາເລາະມາເກັບກຳບັນຍາກາດ ມາເກັບກຳພາບເນາະ ທີ່ວ່າທາງປະຊາຊົນສອງສາມໝູ່ບ້ານນີ້ລະເນາະ ມັນຄືບ້ານເລົ້າຫົວງົວແດ່ເນາະ ແລ້ວກໍບ້ານຖ້ຳ ບ້ານຊຽງແຫວນນີ້ນະ ເພິ່ນກໍໄດ້ມາຜ່າປາເນາະ. ຍາວ ມັນເປັນຫ້ວຍ ຫ້ວຍໃຫຍ່ເດີທ່ານຜູ້ຊົມເດີ. ແຕ່ປາກໍບໍ່ຫຼາຍປານໃດດອກ ພໍ່ບ້ານພາເລາະກໍລົງ ຫາກໄດ້ໜ້ອຍໜຶ່ງ ກໍຄືຊິບໍ່ໄດ້ກິນເຂົ້າຈ້ຳແຈ່ວຢູ່ເນາະ ກໍຄືຊິໄດ້ກິນກັບປີ້ງປາປີ້ງຫຍັງຢູ່. ປາບໍ່ຫຼາຍເດີທ່ານຜູ້ຊົມເດີ ປີນີ້ເດີ ຄົນກໍມາມາກໜ້າຫຼາຍຕາຢູ່ນີ້ ແຕ່ວ່າມັນປາກໍບໍ່ຫຼາຍ ຜູ້ໄດ້ຜູ້ບໍ່ໄດ້. ຫາ ເບິ່ງ ເອີຍ ຄັນວ່າເສຍເງິນແລ້ວບໍ່ຄຸ້ມຄ່າເນາະ. ເດີເບິ່ງ ບໍ່ໄດ້ເສຍເງິນດອກ. ບໍ່ ເຈົ້າຫາກໍມານີ້ ຄັນເສຍເງິນແລ້ວບໍ່ຄຸ້ມຄ່າ ມັນໄດ້ໜ້ອຍຫວາ. ໂອ້ຍ ກວ້າງໄກຫຼາຍຜູ້ຫຼາຍຄົນເນາະ. ປາບໍ່ໄດ້ແຕ່ມ່ວນຢູ່ ທ່ານຜູ້ຊົມເອີຍ ມ່ວນນຳຫຼາຍຄົນ. ເອົາ ດຽວມາລົງນ້ຳຫຼິ້ນ ລົງນ້ຳຂີ້ຕົມແລ້ວ ທ່ານຜູ້ຊົມເອີຍ. ມັນປາໃຫຍ່ບໍ່ຫຼາຍປີນີ້ ເພິ່ນເວົ້າປີທີ່ຜ່ານມາຫັ້ນ ໂອ້ ຜູ້ໄດ້ຜູ້ລະ 5 ໂລ 10 ໂລເນາະ. ເອົາ ໄປເບິ່ງນຳກັນເນາະ. ຈັກໜ້ອຍນະກໍຊິໄດ້ພັກຜ່ອນ ກິນ. ນີ້ລະທ່ານຜູ້ຊົມເອີຍ ພວກແຫ່ລະມັນບໍ່ໄດ້ ພວກແຫ່ນະ. ກະດົກໄດ້. ບ່າວແປງໃຫ້ໜ້ອຍຈັກໜ້ອຍ ພໍ່ບ້ານພາເລາະນີ້ໄດ້ປາກົດນ້ອຍໂຕດຽວ. ອັນນີ້ລະແມ່ນປາກະດຸງເພິ່ນເດີ ໄດ້ຫຼາຍເດ້ນີ້ໄດ໋. ຜູ້ໄດ້ປາປາກ ປາກິນຫຍ້າກໍຫຼາຍ. ກິນງ່າຍມື້ນີ້ກໍຊິໄດ້ເອົາງ່າຍນຳອັນສະດຸງເພິ່ນນີ້ແຫຼະ. ຄັນບໍ່ພົບບໍ່ເຫັນເພິ່ນນີ້ກໍ ໂອ້ຍ ຊິໄດ້ກິນເຂົ້າຈ້ຳແຈ່ວບໍ່ຈັກແຫຼະ. ສະບາຍດີພີ່ໆນ້ອງໆເນາະ. ອັນນີ້ນະມາຫາປານີ້ກະເນາະ ກະບໍ່ໄດ້ ກະບໍ່ໄດ້ບໍ່ດີໄປສັງ ໄດ້ກິນນຳປາກະດຸງເພິ່ນເນາະ. ກະຄືຈັ່ງຊີ້ລະ ເພິ່ນກະໄດ້ປີ້ງປາ ແລ້ວກະມີຜັກ ມີແຈ່ວ ກິນເຂົ້າປ່າເດີ ມາກິນນຳກັນເດີພີ່ນ້ອງເດີ ມາກິນນຳກັນເດີ. ແນວນີ້ລະ ກິນເຂົ້າກັບທີມງານ. ຖ່າຍຮູບໂຕໃຫຍ່ໆນີ້. ຈັບນີ້ໆ. ໂອ້ ນີ້ເດ້ ອັນນີ້ລະມັນປາກະດຸງເພິ່ນເດີ ອັນນີ້ລະປາກະດຸງເພິ່ນເດີນີ້ເດີ. ປາໃຫຍ່ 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 ມີປາສູດ ປາກົດ ປາຫຍັງຫຼາຍ. ແຕ່ປາຄົນຕຶກແຫ່ໄດ້ມາກິນນຳຄົນອັນນ່າຕຶກກະດຸງ. ເນາະ ມັນກໍບໍ່ວ່າກັນເນາະ ມັນຜູ້ໂຊກຜູ້ໝານ ຜູ້ຂີ້ສະແໜງ. ເຮົາລະເຖົ້າແລ້ວ ລະມັນຂີ້ສະແໜງ. ເພິ່ນຍັງບໍ່ໄດ້ຢ່າເດ້ ເພິ່ນຍັງຊິລົງໜອງອີກຢູ່. ປາກັນລະກ່ອນ. ເອົາ ມາ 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 ມາກິນເຂົ້ານຳກັນເດີພີ່ນ້ອງເດີ ກິນເຂົ້າປ່າ ມັນແຊບໄດ໋. ເອົາ ເວລາຍັງຫຼາຍຢູ່ 12 ໂມງ. ການຖ່າຍທຳເນາະ ການຖ່າຍທຳຫາປານີ້ກໍພໍປະມານນັ້ນລະເນາະ. ຕົ້ນທີ່ຈະແປກເອີຍ ວ່າຈະຕາຍປາກົດສີ່ໂຕເນາະ ໝໍ້ກະດຸງ. ໂອ້ ຂໍອະນຸຍາດເນາະ ນຳ FC ທັງຫຼາຍເນາະ ຂໍປິດຄລິບໄວ້ພຽງສ່ຳນີ້ເນາະ. ໂອກາດໜ້າຈັ່ງຊິພາທ່ານຜູ້ຊົມໄປເບິ່ງອີກບ່ອນໜຶ່ງ ບ່ອນໃດດີໆ ຊິສົ່ງໃຫ້ທ່ານຜູ້ຊົມຮູ້ເນາະ. ເອົາ ສະບາຍດີ.